ສະບາຍດີທ່ານຜູ້ຊົມ, ມື້ນີ້ເຮົາກໍຢູ່ວັດສີນົນທາເດີ, ເລາະບັນຍາກາດຢູ່ວັດສີນົນທານີ້. ບັນຍາກາດທ່ານຜູ້ຊົມ, ບັນຍາກາດອ້ອມໆ ໃຫ້ທ່ານຜູ້ຊົມເບິ່ງນຳກັນ. ຄືກຸຕິວິຫານທ່ານຜູ້ຊົມນີ້, ໃຫ້ທ່ານຜູ້ຊົມເບິ່ງນຳກັນ. ບັນຍາກາດອ້ອມໆ ໃນຍາມແລງໆ ທ່ານຜູ້ຊົມ. ຕາເວັນກໍໃກ້ຕົກດິນ ຕົກແລ້ວແຫຼະຕາເວັນກໍ, ເຮົາກໍເລີຍຖ່າຍບັນຍາກາດອ້ອມໆ ໃຫ້ທ່ານຜູ້ຊົມຮັບຊົມນຳກັນ. ນີ້ບັນຍາກາດວັດ ບັນຍາກາດວາ ນີ້ແຫຼະທ່ານຜູ້ຊົມ. ທີ່ວິຫານ ບັນຍາກາດອ້ອມໆ ໃນຍາມແລງໆ ບັນຍາກາດຊົມເຢັນ ຝົນຕົກແລ້ວທ່ານຜູ້ຊົມ. ນີ້ບັນຍາກາດ ອັນນີ້ກໍເດີ່ນຫຍ້າຂອງວັດຂອງວາ ບັນຍາກາດອ້ອມໆ ນີ້ເຢັນເດ້ທ່ານຜູ້ຊົມ. ມື້ນີ້ນົກກໍບິນຫຼາຍນີ້, ນົກກໍບິນໄປບິນມາຢູ່ ເຈີດໄປເຈີດມາຢູ່. ນີ້ບັນຍາກາດເດີທ່ານຜູ້ຊົມເດີ, ຮັບຊົມນຳກັນ. ບັນຍາກາດແບບນີ້ຫາຊົມໄດ້ຍາກທ່ານຜູ້ຊົມ. ນີ້ບັນຍາກາດໃນຍາມແລງໆ ເບິ່ງນຳກັນນີ້ລະທ່ານຜູ້ຊົມ. ຕົ້ນໄມ້ໃບຫຍ້າທ່ານຜູ້ຊົມເອີຍ, ນີ້ຕົ້ນໄມ້ໃບຫຍ້າເດີ ນີ້ເດີ, ນີ້ຕົ້ນໄມ້ໃບຫຍ້າ ແລະປະຕູໂຂງ ປະຕູໂຂງວາ ບັນຍາກາດອ້ອມໆ ທ່ານຜູ້ຊົມເບິ່ງນຳກັນ ຄວາມສວຍສົດງົດງາມ. ນີ້ແຫຼະບັນຍາກາດ. ບັນຍາກາດອ້ອມໆ ຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ຄວາມສວຍສົດງົດງາມແຕ່ລະຈຸດແຕ່ລະບ່ອນ ແລ້ວກໍເລາະສູບອາກາດທ່ານຜູ້ຊົມ. ອັນນີ້ຄືປະຕູໂຂງ ຫຼືວ່າສາລາ ປະມານນີ້ທ່ານຜູ້ຊົມ. ຄວາມສວຍສົດງົດງາມ ງາມຫຼາຍທ່ານຜູ້ຊົມ. ບັນຍາກາດໃນຍາມແລງໆ ກໍເປັນນີ້ແຫຼະທ່ານຜູ້ຊົມ, ພໍໄດ້ເລາະໄປເລາະມາ ນີ້ ເລາະໄປເລາະມາເພື່ອເບິ່ງທຳມະຊາດ ສວຍສົດງົດງາມ ຄວາມງາມຕາມທ້ອງເລື່ອງເຂົາ. ອັນນີ້ຄືປະຕູໂຂງເດີນີ້, ນີ້ໃຫ້ທ່ານຜູ້ຊົມເບິ່ງນຳກັນ. ບັນຍາກາດນີ້ຫາຊົມໄດ້ຍາກທ່ານຜູ້ຊົມ. ຖ່າຍເດີ່ນວັດເດີ່ນວາ ແຕ່ລະຈຸດແຕ່ລະບ່ອນໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ລະ ຄວາມສວຍສົດງົດງາມ ໃຫ້ທ່ານຜູ້ຊົມເບິ່ງນຳກັນເດີ ທ່ານຜູ້ຊົມເດີ.